ໂອ້ຍ ໄຟໄໝ້ ໄຟໄໝ້ ລາມອອກນອກທາງ ໄປບໍ່ໄດ້ເລີຍ. ລຸກກ່ອນນີ້. ເກີດເຫດໄຟໄໝ້ຢ່າງຮຸນແຮງອີກແລ້ວ ຢູ່ທີ່ສະຫວັນນະເຂດ ເຂດເມືອງເຊໂປນ ຮ້ານຮັບຊື້ຕີນລົດເກົ່າ. ງານນີ້ເກີດມົນລະພິດດຳມືດທົ່ວທ້ອງຟ້າເຂດເຊໂປນ ທີ່ຈະອອກໄປຫາຫວຽດນາມ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ ເປັນເລື່ອງທີ່ໜ້າຕື່ນຕະໜົກຕົກໃຈ ແລະ ເປັນເລື່ອງທີ່ບໍ່ຢາກໃຫ້ມັນເກີດຂຶ້ນ ແຕ່ວ່າມັນກໍເກີດຂຶ້ນແລ້ວທ່ານຜູ້ຊົມເອີຍ. ມັນເກີດຂຶ້ນຈົນໄດ້, ໃຜຈະໄປຄິດ ໃຜຈະໄປຝັນ ວ່າມັນຈະມີມື້ນີ້ອີກແລ້ວ. ໄຟຫາກໍໄໝ້ຢູ່ຕະຫຼາດຫຼັກ 3 ແຂວງຄຳມ່ວນ ໃໝ່ໆໝາດໆ ບໍ່ຮອດເດືອນ. ຜ່ານໄປແຕ່ອາທິດດຽວ ໄຟໄປໄໝ້ຢູ່ທາງຫຼວງພະບາງ ໝຸ່ນອຸ້ຍປຸ້ຍເຊັ່ນດຽວກັນ, ແລ້ວກໍໄຟໄປໄໝ້ຢູ່ຊຽງຂວາງ ຕະຫຼາດຊຽງຂວາງ ກໍໝຸ່ນອຸ້ຍປຸ້ຍ ພາຍໃນເດືອນດຽວ. ທັງໆທີ່ເປັນລະດູຝົນ ທ່ານຜູ້ຊົມເອີຍ, ລ່າສຸດມື້ນີ້ສົດໆຮ້ອນໆເລີຍ, ຕອນນີ້ກຳລັງໄໝ້ຢູ່, ລົດດັບເພີງຍັງບໍ່ສາມາດເຂົ້າໄປດັບໄດ້. ໄຟໄໝ້ໂຮງງານຕີນລົດຢູ່ເມືອງເຊໂປນ ແຂວງສະຫວັນນະເຂດ ວັນທີ 12 ສິງຫາ 2026 ເວລາປະມານ 9 ໂມງເຊົ້ານີ້ 9 ໂມງເຊົ້ານີ້ ເກີດເຫດໄຟໄໝ້ໂຮງງານຕີນລົດຢູ່ທີ່ບ້ານເຟື້ອງ ຫາບ້ານສະໝຸນ ເມືອງເຊໂປນ ແຂວງສະຫວັນນະເຂດ ເຮັດໃຫ້ມີຄວັນດຳວົງໃຫຍ່. ປັດຈຸບັນເຈົ້າໜ້າທີ່ກຳລັງລະດົມກັນມອດໄຟ ສ່ວນສາເຫດຍັງບໍ່ຮູ້ເທື່ອວ່າຊັ້ນເດ ທ່ານຜູ້ຊົມເອີຍ. ໂອ້ຍ ຂ້ອຍເຫັນແລ້ວຄລິບວິດີໂອນະ ມັນເປັນຕາໜ້າຢ້ານກົວເລີຍ. ລະເບີດຖະຫຼົ່ມ ຄວັນໂພຍພຸ່ງຍັງບໍ່ດຳມືດຂະໜາດນີ້. ຄິດເບິ່ງສະພາບປະຊາຊົນຢູ່ເຂດນັ້ນຈະໄດ້ຮັບມົນລະພິດຫຼາຍນ້ອຍຂະໜາດໃດ. ພວກເຈົ້າກໍຮູ້ວ່າຕີນລົດ ເວລາພວກເຈົ້າໄປຈູດຢາງຕີນລົດນີ້ ກິ່ນມັນຊິເປັນແນວໃດ? ກິ່ນຂິວຈົນແສບດັງພຸ້ນແຫຼະ. ແລ້ວຄິດວ່າເວລາມັນຂຶ້ນໄປ ມັນຂຶ້ນໄປແລ້ວ ມັນຊິຕົກລົງມາກາຍເປັນຝຸ່ນລະອອງເດ້ບັດນີ້ ກາຍເປັນຝຸ່ນ ກາຍເປັນຂີ້ເຖົ່າຕົກລົງມາໃສ່ເຮືອນຊານບ້ານຊ່ອງ ໄຮ່ນາຕາກ້າຂອງປະຊາຊົນນີ້ ບໍ່ໃຫ້ເວົ້າເລີຍ ບໍ່ໃຫ້ຄິດສະພາບວ່າຊິເປັນແນວໃດທຸກຄົນເອີຍ. ໂອ້ຍ ເປັນຕາໜ້າຢ້ານຂະໜາດ. ລົດທີ່ແກ່ເຄື່ອງຈະໄປຫວຽດນາມ ລົດປະຊາຊົນຈົນບໍ່ກ້າຜ່ານທາງເສັ້ນນັ້ນ ເຮັດໃຫ້ລົດຕິດຍາວຢຽດ. ເຊິ່ງເຫດໄຟໄໝ້ຄັ້ງນີ້ຢູ່ໃກ້ກັບດ່ານເກັບເງິນພໍດີ ທ່ານຜູ້ຊົມ. ເຫດການຈະເປັນແນວໃດນັ້ນ ຢາກໃຫ້ທຸກຄົນໄປຊົມຄລິບເຫຼົ່ານີ້ພ້ອມໆກັນເລີຍ. ເຊີນໄປຊົມ. ໄຟໄໝ້ໂຮງງານ ໄຟໄໝ້ໂຮງງານ ໃຜມີເບີດັບເພີງເດີ. ໄປບໍ່ໄດ້ເລີຍເນາະ ທາງຢູ່ທາງໄປຊາຍແດນນີ້ ໃກ້ບ່ອນດ່ານເກັບເງິນເນາະ. ມີເບີດັບເພີງໂທແດ່ເດີ ດັບເພີງເຊໂປນນະ. ໃກ້ດ່ານເກັບເງິນເນາະ. ເຂົ້າໄປບໍ່ໄດ້ແລ້ວ ໄໝ້ອ້ອມທາງເລີຍ. ຕິດເປັນແຖວ ໄປບໍ່ໄດ້. ຊິຂີ່ເຂົ້າໄປເບິ່ງເນາະ. ໃຫ້ມີເບີດັບເພີງເດີ ແຈ້ງດັບເພີງເຊໂປນ ແຈ້ງມາແດ່ເດີ. ໄຟໄໝ້ຮຸນແຮງຫຼາຍ. ດພີ່ນ້ອງ. ໂອ້ ຕາຍ ຕາຍ ບາດນີ້ໄຟໄໝ້ໂຮງງານຢາງລົດທີ່ໝູ່ບ້ານຫ້ວຍລົວ ເມືອງເຊໂປນ ແຂວງສະຫວັນນະເຂດເນາະ ໃນວັນທີ 12 ເວລາ 10 ໂມງເນາະ ຕອນນີ້ນະ.ມາສັງເກດເບິ່ງບໍ່ທຸກຄົນ, ນັບຕັ້ງແຕ່ຫຼັງໂຄວິດມາ ບໍ່ຮູ້ວ່າເປັນອີ່ຫຍັງ ບ້ານເຮົານະ ໄຟໄໝ້ມື້ລະສອງສາມບ່ອນທົ່ວປະເທດລາວ ຕັ້ງແຕ່ນັ້ນມາຈົນຮອດປັດຈຸບັນນີ້. ເຊິ່ງກ່ອນໜ້າໂຄວິດໄປ ບໍ່ເຄີຍມີເຫດການໄຟໄໝ້, ປີໜຶ່ງຈະມີຄັ້ງໜຶ່ງ. ໄຟໄໝ້ຄັ້ງໜຶ່ງກໍຖືວ່າເປັນເລື່ອງອົກສັ່ນຂວັນຜະຫວາຂອງປະຊາຊົນລາວແລ້ວ. ແຕ່ວ່າປັດຈຸບັນນີ້ມັນກາຍເປັນເລື່ອງປົກກະຕິແລ້ວ. ເດືອນໜຶ່ງນີ້ໄໝ້ສີ່ຫ້າຮອບ ສີ່ຫ້າບ່ອນ, ແຕ່ລະບ່ອນນີ້ໜັກໜາສາກັນ. ຈາກສະໄໝກ່ອນກາຍເປັນເລື່ອງໜ້າຢ້ານກົວ, ປັດຈຸບັນນີ້ກາຍເປັນເລື່ອງປົກກະຕິແລ້ວ. ເອົ້າ ໂຕໃຜໂຕມັນ ກາຍເປັນເລື່ອງໄພໃກ້ໂຕໄປແລ້ວທຸກຄົນເອີຍ. ໂອ້ໂຫຍ ແຕ່ຂ້ອຍກໍເຊື່ອວ່າໂຮງງານດັ່ງກ່າວນີ້ໜ້າຈະບໍ່ຢູ່ຕິດກັບເຮືອນຊານບ້ານຊ່ອງປະຊາຊົນ. ມາສັງເກດເບິ່ງ ຄັນວ່າເປັນໂຮງງານຮັບຊື້ຂອງເກົ່ານີ້ ເຂົາຈະແຍກອອກໃຫ້ຫ່າງຈາກເຮືອນ ໃຫ້ຫ່າງຈາກຊຸມຊົນຂອງປະຊາຊົນ. ມາສັງເກດເບິ່ງບໍລິເວນເຂດນັ້ນນະ ເຮືອນກະຢູ່ຫ່າງໄກ, ກະຂໍໃຫ້ກະມີແຕ່ສາງເກັບຊື້ຢາງຕີນລົດເກົ່າຂອງເຂົາເຈົ້າກະພຽງພໍນະ, ກະບໍ່ຂໍໃຫ້ມີເຮືອນຄົນອື່ນຕິດຢູ່ຫັ້ນ. ຄັນວ່າມີເຮືອນຄົນອື່ນຕິດຢູ່ມໍ່ກັນຫັ້ນ ຂ້ອຍວ່າມັນໜ້າຈະລາມແນ່ນອນ, ລາມໄວວາແນ່ນອນ. ຢາງຕີນລົດເກົ່າ ໄມ້ເສັ້ນນີ້ຕໍ່ໃສ່ເສັ້ນນັ້ນ ມັນເປັນເຊື້ອເພີງດີໆນີ້ເອງ ຢາງຕີນລົດ ພວກເຈົ້າຮູ້ບໍ່? ໂອ້ໂຫຍ ລາຍງານຜົນເສຍຫາຍຍັງບໍ່ທັນມີ, ແຕ່ວ່າຕອນນີ້ເຈົ້າໜ້າທີ່ຕຳຫຼວດນີ້ດັບໄຟໄດ້ຫຼືຍັງດຽວນີ້? ຕັ້ງແຕ່ 9 ໂມງຮອດ 11 ໂມງນີ້ ກະຄາດວ່າດັບເພີງໜ້າຈະມາຮອດແລ້ວແຫຼະ ແລະ ຈະມາພຽງພໍຫຼືບໍ່ ລົດດັບເພີງ? ເພາະຢູ່ຕາມອຳເພີນ້ອຍໆ ຢູ່ຕາມເມືອງນ້ອຍໆນີ້ ມີບໍ່ຮອດຫ້າຄັນ ສຳລັບດັບເພີງໜ້າຈະມີປະມານສອງຄັນ ສອງຫາສາມຄັນເທົ່ານັ້ນ. ກະວິງວອນຢ່າໃຫ້ມັນເກີດຄວາມເສຍຫາຍຫຼາຍໄປກວ່າໂຮງງານຮັບຊື້ຕີນລົດເກົ່າກໍແລ້ວກັນເດີ. ຢ່າສູ່ໃຫ້ມີວ່າໄໝ້ລາມໄປໃສ່ເຮືອນປະຊາຊົນ, ໄໝ້ລາມໄປໃສ່ຕູບປະຊາຊົນ ເກີດຄວາມເສຍຫາຍ. ບໍ່ຢາກໄດ້ຍິນຄຳນີ້ເລີຍທ່ານຜູ້ຊົມ. ຂໍວິງວອນໃຫ້ມັນໄຟດັບໄວໆກໍແລ້ວກັນເດີທ່ານຜູ້ຊົມເນາະ, ພີ່ນ້ອງຊາວເມືອງເຊໂປນ ສະຫວັນນະເຂດ. ຂໍເປັນກຳລັງໃຈໃຫ້ຈາກຄົນພາກກາງຢູ່ແຖວນະຄອນຫຼວງວຽງຈັນເນາະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ທຸກຄົນ, ເປັນອຸທາຫອນສອນໃຈໃຫ້ລະມັດລະວັງກັນແດ່ ການໃຊ້ຟືນໃຊ້ໄຟ. ສິ່ງທີ່ເຮົາບໍ່ຄາດຄິດມັນອາດຈະເກີດຂຶ້ນເປັນໄພໃກ້ຕົວໄປແລ້ວ ສຳລັບເລື່ອງໄຟໄໝ້ຢູ່ ສປປ ລາວ. ຂໍຄົນລະໜຶ່ງໄລ້ ໜຶ່ງແຊ ແຊໄປໃຫ້ພີ່ນ້ອງປະຊາຊົນລາວໄດ້ຮັບໄດ້ຮູ້ກັນ, ໃຫ້ມັນມີສະຕິລະມັດລະວັງໂຕກັນ, ຢ່າສູ່ສະລ່າໃຈເນາະ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.